ແມ່ພີ່ນ້ອງ ມື້ນີ້ກໍພາພີ່ນ້ອງມາເບິ່ງເທເບຕົງອ້ອມວັດພີ່ນ້ອງ ຫຼາຍໆພີ່ນ້ອງ ທຶນຈາກຫ້າງຮ້ານ ແລ້ວກໍທຸກບ້ານເດ້. ໄປເບິ່ງນຳກັນພີ່ນ້ອງ. ແຮງງານ ໃຊ້ແຮງງານຄົນເຮັດ ມື້ໜຶ່ງມີຢູ່ 500. ຈັບວ່າຊັ້ນເນາະ ຊື່ນ້ອຍຊື່ລິນເພິ່ນນີ້ເນາະ ເພິ່ນກະມີໃຈໃສ່ສັດທາ ມາໂມທະນາບໍລິຈາກເພື່ອສົມທົບທຶນໃນການຊື້ແຮ່ຊື້ຊາຍ ເຊິ່ງມີສະພາບປັດໄຈເງິນສົດ 100,000 ກີບ ດອກໄມ້ທຽນຄູ່ຄືກັນວ່າຊັ້ນເນາະ. ກະສາທຸ ປະລິສຸດໂທ ອະນຸໂມທາມິເນາະ ທ່ານເປັນໄຕເບິດຜູ້ສາວຢູ່ໃນບ້ານ. ຕອນເຊົ້າຂອງວັນທີ 14 ເມສາ 2025 ທາງທີມງານໝາຟັນໝາປ່າສາຍຢາສາຍກິນໄດ້ລົງມາຖ່າຍທຳ ເທເບຕົງອ້ອມວັດພີ່ນ້ອງ. ໂອ້ ຢູ່ວັດບ້ານກຸດສູງ ມະຫາສາຄອນ ແຂວງສະຫວັນນະເຂດ ສົມທົບທຶນ ທັງພໍ່ແມ່ປະຊາຊົນແດ່ ແລ້ວກໍຫ້າງຮ້ານ ມາສົມທົບທຶນກໍ່ສ້າງໃນການເທເບຕົງອ້ອມວັດບ້ານກຸດສູງ. ຕອນນີ້ກໍສຳເລັດໄປຫຼາຍລອບແລ້ວ. ມື້ນີ້ຕອນເຊົ້າຂອງວັນທີ 14 ນີ້ ເພິ່ນຈະໄດ້ເທອ້ອມສິມ. ຈາກທ່ານ ຜອ ເນາະ ຈາກຜູ້ອຳນວຍການໂຮງຮຽນ ກໍຄືແມ່ຄູໂສມເນາະ ເພິ່ນກໍຕ້ອງຄອບຄົວເມຍລູກເຕົ້າ ກະມີໃຈໃສ່ສັດທາໂມທະນາບໍລິຈາກ ເຊິ່ງມີສະພາບປັດໄຈເງິນສົດກະ 100,000 ກີບ ດອກໄມ້ທຽນຄູ່ວ່າຊັ້ນເນາະ. ກະສາທຸ ປະລິສຸດໂທ ອະນຸໂມທາມິເນາະ ທ່ານຜູ້ເປັນຜູ້ນຳທາງປັນຍາໃສສະອາດ ເດັກສາລາດສະເພາະເຈົ້າ ຄຸນຄູນີ້ໄດ້ສົ່ງເສີມ ເມື່ອນັ້ນໄປບຸນຈົ່ງເລີດມາຕາມຕໍ່ຄຸນຄູເຈົ້າຜູ້ດູແລເດັກທັງລູກຫຼານຊາວບ້ານ ໃຫ້ມີຜົນງານລົ້ນ ໃຫ້ເປັນຄົນທີ່ປອດປ່ອງ ເດັກເປັນສິດຢູ່ຫ້ອງ ຍາມຈາກບ້ານໃຫ້ເຊື່ອຟັງເຈົ້າເດີ. ຂໍຜົນບຸນຈົ່ງມາຕັ້ງນຳເຫຼືອມໃນຄູສອນ ຍາມເຈົ້ານອນໄດ້ເດີນໄປ ສ່ວນບຸນໃຫ້ສູ່ຄ່ຳ ຂໍຜົນບຸນຈົ່ງນຳທ່ຽວ ຍາມທ່ຽວໄດ້ເດີນຍ່າງ ພາຜົນງານທີ່ເພິ່ນເຈີ ທ່ານ ຜອ ເດີ. ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເຈົ້າ ສາທຸ ຮ່ວມບໍລິຈາກຊື້ແຮ່ຊື້ຊາຍ 50 ດອກໄມ້ທຽນຄູ່ ສ້າງມາດ້ວຍສັດທາແມ່ອອກສີລ້ານ ກະພ້ອມດ້ວຍຄອບຄົວຜົວເມຍລູກເຕົ້າຄືກັນ ກະໂມທະນາບໍລິຈາກຊື້ແຮ່ຊື້ຊາຍກະ 50,000 ກີບ ດອກໄມ້ທຽນຄູ່ ເປັນຫ້ອງນາງໃຫ້ສຳເລັດສະຫວ່າງ ສິ່ງທີ່ໝາຍໝັ້ນຄົງມະໂນເຈົ້າປາດຖະໜາ ດ້ວຍສະພາບແກ່ກ້າມາທັດຍອດເທບໄປ ເງິນຄຳໄປໄຫຼຂຶ້ນກັບ ຊົງເຖິງຕົວເຈົ້າ ອັນນັ້ນ ນັບແຕ່ວັນນີ້ຕັ້ງໃຫ້ເຈົ້າຢູ່ເປັນສຸກອັນຕະລາຍ ຄວາມທຸກຈາກຜູ້ມີມາໄກ ຄັນວ່າທາດໄປແລ້ວໃຫ້ໄດ້ຄືນຄືເກົ່າ ຄັນຈະທາດເມືອເກົ່າໃຫ້ໄດ້ເກົ່າເມືອແລງ ໃຫ້ບຸນແຍງນຳເຫຼືອ ບຸນໃດໄດ້ແດ່